ບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດເຊົ້າວັນສຸກ ວັນທ້າຍຂອງອາທິດ ວັນສຳລັບການເຮັດວຽກເຮັດງານ ບໍລິສັດອົງການລັດເນາະ ເພື່ອມື້ນີ້ເປັນມື້ສຸດທ້າຍຂອງອາທິດໃນການເຮັດວຽກ. ຕອນນີ້ບັນຍາກາດຍາມເຊົ້າໆ ທຸກຄົນທີ່ເຂດບົວຂົວ ທາດຫຼວງ ຕອນນີ້ເວລາ 7 ໂມງຍັງ ປະມານ 7 ໂມງຍັງເຊົ້ານີ້ແຫຼະທຸກຄົນ ຍັງເຊົ້າໆ ອາກາດເຢັນໆ ຕອນນີ້ອາກາດໜ້າຈະປະມານ 22 23 ອົງສານີ້ແຫຼະ ພໍດີບໍ່ຮ້ອນບໍ່ໜາວປະມານ. ຕອນນີ້ຫຼາຍໆຄົນທີ່ບໍ່ມັກລົດຕິດ ກະລຸກແຕ່ເຊົ້າ ຟ້າວໄປວຽກແຕ່ເຊົ້າ ວ່າປະມານ 7 ໂມງເຄິ່ງຫາ 9 ໂມງ ເສັ້ນທາງນີ້ຖືວ່າຊິລົດຕິດເນາະ ລົດຕິດ. ບັນຍາກາດ ມື້ນີ້ກໍຊິພາທຸກຄົນລົງໄປທາງໂພນສະອາດ ພາທຸກຄົນລົງໄປເບິ່ງຫ້າງໃໝ່ທີ່ກຳລັງສ້າງເນາະ ທີ່ສ້າງໃກ້ຈະແລ້ວແລ້ວ ແຖວທະນາຄານ ICBC ທາງລົງປະຕູໄຊນະທຸກຄົນ. ກໍມີ FC ເຮົາກໍຂໍເຂົ້າມາເນາະ ວ່າໃຫ້ໄປອັບເດດ ໃຫ້ພາໄປເບິ່ງແດ່ວ່າເປັນຈັ່ງໃດແລ້ວ. ນີ້ກໍເປັນທາງໜ້າເຮົາ ເປັນສີ່ແຍກໄຟແດງທາດຫຼວງທຸກຄົນ. ເນາະ ຍາມເຊົ້າຄູບາເພິ່ນກະເລາະບິນທະບາດຢູ່ ບັນຍາກາດຍາມເຊົ້າ ຄູບາວັດທາດຫຼວງ ບິນທະບາດ. ມື້ນີ້ເນາະ ກໍຊິເປັນວັນທີ 14 ລະ ຈະເປັນວັນແຫ່ງຄວາມຮັກແຫຼະ ຖືວ່າຫຼາຍໆບ່ອນກໍເລີ່ມຂາຍດອກໄມ້ຫຼາຍຕາມເສັ້ນທາງ. ຢູ່ໃນເດີ່ນທາດຫຼວງກໍມີການຈັດງານທຸກຄົນ ໜ້າຈະເປັນການແລ່ນມາລາທອນແຫຼະ ໜ້າຈະແມ່ນມື້ອື່ນບໍ ເຂົາເຈົ້າມັກຈັດແລ່ນມາລາທອນຕະຫຼອດເນາະ ປະມານ 2 ເດືອນມີເທື່ອໜຶ່ງ ເທື່ອໜຶ່ງ ເຫັນຕະຫຼອດ. ບັນຍາກາດເດີ່ນທາດຫຼວງ ດຽວຂີ່ພາທຸກຄົນຂີ່ເຂົ້າໄປເບິ່ງ ແລະອອກໄປທາງເນາະ ເຂົາເຈົ້າຈັດງານ ຈະແມ່ນມື້ອື່ນ. ເປັນເດີ່ນທາດຫຼວງ. ຊິອອກໄປເສັ້ນທາງຂ້າງສວນເສດຖາເນາະ. ບັນຍາກາດຍາມເຊົ້າ. ພາທຸກຄົນລ້ຽວຊ້າຍອອກ ລ້ຽວຂວາອອກໄປທຸກຄົນ ລົງໄປທາງໂພນສະອາດເນາະ ໄປເບິ່ງຫ້າງ ຫ້າງໃຫຍ່ຕອນນີ້ເຂົາເຈົ້າສ້າງໃກ້ຈະສຳເລັດ ໃກ້ທີ່ຈະເປີດລະ. ເສັ້ນນີ້ກໍມີຕຶກທີ່ສ້າງໃໝ່ສອງສາມຕຶກທຸກຄົນ ຕຶກສູງ 10 ຊັ້ນ ສອງສາມຕຶກໃນເຂດ ມີຫຼາຍບ່ອນເນາະ ໃນວຽງຈັນທີ່ມີການກໍ່ສ້າງຕຶກ ບໍ່ວ່າຊິເປັນໂຮງແຮມ ອາພາດເມັນ ຄອນໂດ ທີ່ເພິ່ນສ້າງຂຶ້ນມາຂາຍ ເຮືອນຈັດສັນຫຼາຍໃນປີນີ້ ເປັນບໍລິສັດປະກັນໄພ. ເນາະ ທາງໜ້າເຮົາເປັນຫ້າງຂອງບໍລິສັດກອກກອກ ທີ່ກຳລັງສ້າງໃກ້ຈະສຳເລັດແລ້ວທຸກຄົນ. ຕອນນີ້ເຂົາເຈົ້າກໍຕິດຈໍ LED ແລ້ວແຫຼະເນາະ. ດຽວຂີ່ໄປເບິ່ງກັນ. ຖືວ່າທາງໃນໃກ້ຈະສຳເລັດແລ້ວທຸກຄົນ. ຕອນນີ້ເຂົາເຈົ້າກໍຖືວ່າເຮັດບ່ອນຈອດລົດເນາະ, ຖືວ່າລົດນີ້ກໍຈອດໄດ້ຫຼາຍເດ້ນີ້ ເປັນຕຶກ. ສຳລັບຊັ້ນຈອດລົດກໍຖືວ່າມີເຈັດຊັ້ນເລີຍ, ຖືວ່າໜ້າຈະພຽງພໍຕໍ່ຫ້າງເລີຍເນາະ. ຖືວ່າເປັນຫ້າງແລກທີ່ສ້າງບ່ອນຈອດລົດເປັນຕຶກແບບນີ້ເລີຍ. ໜ້າຈະຈອດລົດບໍ່ຕ່ຳເນາະ ກວ່າປະມານ 100 ຫາ 200 ຄັນໄດ້ ພື້ນທີ່ໃຊ້ສອຍບ່ອນຈອດລົດ. ລົງໄປນີ້ກະເປັນສີບຸນເຮືອງ ສີລຳດວນທຸກຄົນ. ມື້ນີ້ກະອອກມາແຕ່ເຊົ້າ ຖ່າຍຄລິບແລ້ວ ແລ້ວເຮົາກະໄປຫາເລາະແລ່ນລົດທຸກຄົນ. ຈັກສອງສາມຮອບ ພໍໄດ້ເງິນກິນເຂົ້າ ແລ້ວກໍເຂົ້າໄປເຝົ້າຮ້ານ. ດຽວລົງໄປທາງ ເດັກນ້ອຍເຂົາເຈົ້າກຽມໄປໂຮງຮຽນ. ລົດຕິດແຕ່ເຊົ້າເລີຍບ່ອນ ອໍ ມັນກົງກັນຂ້າມກັບໂຮງຮຽນ ໂຮງຮຽນປະຖົມສົມບູນນິດາ ນິລະດາ. ສ່ວນຫຼາຍຊິເປັນໂຮງຮຽນເອກະຊົນເນາະ ໃນວຽງຈັນ ທີ່ວ່າຍັງມີນັກຮຽນຫຼາຍ. ຂອງໂຮງຮຽນເອກະຊົນກັບລັດກະຕ່າງກັນຫຼາຍທຸກຄົນ ມາດຕະຖານຂອງການຮຽນ ສຳລັບໃນນະຄອນຫຼວງວຽງຈັນນີ້ ຖືວ່າຕ່າງກັນຫຼາຍ. ເສັ້ນນີ້ຍາມເຊົ້າເນາະ ເຮືອນເບຍເຢຍລະມັນ ເປັນຮ້ານບັນເທີງ ເປັນເທັກ ບ່ອນນີ້ບໍ່ເຄີຍມາຈັກເທື່ອ ບໍ່ເຄີຍເຂົ້າຈັກເທື່ອ. ສູນ BYD. ດຽວຊິພາທຸກຄົນຂີ່ລົງໄປທາງໂຮງຮຽນລຽວໂຕ້ເນາະ ລົງໄປທາງພຸ້ນລະ ທາງດົງໝ້ຽງ. ພາເບິ່ງບັນຍາກາດຍາມເຊົ້າ. ວຽງຈັນປີນີ້ຖືວ່າປ່ຽນໄປຫຼາຍ ມີສີສັນເນາະ ມີສີສັນ ແລ້ວກະນັກລົງທຶນເຂົ້າມາຫຼາຍ ເນື່ອງຈາກລະບົບຂົນສົ່ງຂອງວຽງຈັນມັນໄປງ່າຍມາງ່າຍສະດວກເນາະ ຖະໜົນຫົນທາງຢູ່ໃນຕົວເມືອງກະຖືວ່າປ່ຽນໄປຫຼາຍແລ້ວ ແລ້ວໄປຫຼາຍເສັ້ນທາງ ແລ້ວກະລະບົບລົດ ລົດເມ ລົດເມກະຍັງບໍ່ທັນໄດ້ດີປານໃດທຸກຄົນ ກະຍັງບໍ່ທັນໄດ້ດີ ແຕ່ວ່າຢູ່ໃນພາກສ່ວນຂອງລົດບໍລິການພາກເອກະຊົນເນາະ ຄືລົດແທັກຊີ ລົດຂົນສົ່ງຂະໜາດນ້ອຍ ກະຖືວ່າສະດວກສະບາຍໃນການສົ່ງຜູ້ໂດຍສານ ຄືລົດຈັກ ລົດຕຸກໆໄຟຟ້າທີ່ບໍລິການຫັ້ນເນາະ ຖືວ່າເຮັດໃຫ້ການຈະລາຈອນຂອງນັກທ່ອງທ່ຽວໄປມາສະດວກ ກະເຮັດໃຫ້ຖືວ່າດຶງດູດຄວາມສົນໃຈຂອງການລົງທຶນຫຼາຍ. ດຽວເຮົາຊິລ້ຽວຂວາບ່ອນນີ້ທຸກຄົນ. ຂວາມືເຮົານີ້ເປັນວັດດົງໝ້ຽງເນາະ ເປັນວັດດົງໝ້ຽງ. ຍາມເຊົ້າເຂົາເຈົ້າກະຊິກຽມຂາຍເຄື່ອງໃຫ້ໂຮງຮຽນລຽວໂຕ້. ນີ້ປະມານ 8 ໂມງນີ້ກະເຕັມ ໜ້າໂຮງຮຽນລຽວໂຕ້ ຖືວ່າເປັນໂຮງຮຽນ ມິດຕະພາບລາວຈີນບໍ່ນີ້ ໂຮງຮຽນເກົ່າແກ່ນີ້ ອາຍຸຫຼາຍສິບປີທີ່ກໍ່ຕັ້ງເນາະ ເກືອບ 50-60 ປີລະໂຮງຮຽນນີ້. ເບິ່ງທາງນອກນີ້ຄືບໍ່ໃຫຍ່ເດ້ທຸກຄົນ ເຂົ້າໄປຫ້ອງຮຽນເປັນ 100-200 ຫ້ອງພຸ້ນນະ. ບັນຍາກາດມີເບິດທາງໜ້າ ຮ້ານອາຫານ ຄາເຟຕ່າງໆ. ຍາມປະມານ 8 ໂມງນີ້ກໍສັບສົນຂະໜາດນະ ໃນເຂດນີ້ ຊອຍນີ້. ດຽວພາທຸກຄົນລ້ຽວຊ້າຍ ອ້ອມຂຶ້ນມາຄືນເນາະ ຂຶ້ນທາງທົ່ງຂັນຄຳ. ມີການກໍ່ສ້າງຊ້າຍມືນີ້ ອາດຈະເປັນຮ້ານ ຫຼື ສາງເຄື່ອງ ເຂົາເຈົ້າເຮັດແນວນີ້ ໂຄງເຫຼັກເລີຍ. ດຽວນີ້ຕຶກປະມານສອງຊັ້ນສາມຊັ້ນນີ້ ເຂົາຈະມັກຊິໃສ່ໂຄງເຫຼັກເລີຍທຸກຄົນ. ເຂົາເຈົ້າໜ້າຈະເຮັດເປັນຫ້ອງ ເປັນລັອກເປັນລັອກ ໃຫ້ຂາຍ ໃຫ້ເຊົ່າຂາຍເຄື່ອງເນາະ ບ່ອນນີ້. ໂອ້ ຖືວ່າມະຫາສານເລີຍເດ້ນີ້. ເຮັດແບບນີ້ນີ້ຖືວ່າໄດ້ຫຼາຍຫ້ອງເນາະ ເກັບຄ່າເຊົ່າຊ່ຳຊິເອົາເລີຍ ລົງທຶນບາດດຽວ ເຫຼັກອີກບາດນີ້. ໜ້າຈະແມ່ນໂຄງການຂອງຈີນ ຖືວ່າເຊົ່າທີ່ ໜ້າຈະແມ່ນເຊົ່າທີ່ ແລ້ວເຂົາເຈົ້າກໍ່ສ້າງເບາະ. ຖ້າສົມມຸດວ່າເຊົ່າທີ່ກໍ່ສ້າງນີ້ ສົມມຸດວ່າເບິດສັນຍາເນາະ ກໍມ້າງເຫຼັກຂາຍ ກັບໄປແບບສະບາຍ. ໂອ້ ແບບບໍ່ມີຫຼຸບທຶນເລີຍນະ ແບບນີ້ ໃສ່ໂຄງເຫຼັກ ແພງເນາະ ສຳລັບຕົ້ນທຶນການໃຊ້ເຫຼັກ ແຕ່ວ່າຄຸ້ມຄ່າ. ເຫຼັກກະນັບມື້ລາຄາຂຶ້ນ ຫຼັງຈາກເປີດໂຄງການແລ້ວກະມ້າງຂາຍ. ໄປກັນຕໍ່ທຸກຄົນ ຂຶ້ນໄປທາງຕະຫຼາດທົ່ງຂັນຄຳ. ຕອນນີ້ເຮົາກໍຢູ່ໃກ້ໆກັບສີ່ແຍກທົ່ງຂັນຄຳ. ຍາວເລີຍໂຄງການ. ດຽວຊິພາທຸກຄົນຂີ່ເລາະອອກທາງຕະຫຼາດທົ່ງຂັນຄຳເນາະ ເຂົ້າໄປໃນຫ້າງ ສອດອອກໄປທາງຫຼັງ. ໂຕນີ້ເປັນຕະຫຼາດທົ່ງຂັນຄຳເດີທຸກຄົນ ຂວາມືເຮົານີ້. ເຂດນີ້ກໍມີການປ່ຽນແປງຫຼາຍເຕີບ ຫຼາຍປີມານີ້. ດຽວຊິພາທຸກຄົນເຂົ້າໄປທາງ ແຕ່ກ່ອນຖືວ່າເປັນຕະຫຼາດດັງ ທົ່ງຂັນຄຳ ຫຼັງຈາກໄຟໄໝ້ແລ້ວກໍມາເຮັດຕຶກໂຕນີ້ ກໍຖືວ່າຄວາມນິຍົມກໍຫຼຸດລົງຫຼາຍ ເພາະວ່າແຕ່ກ່ອນມັນຈະເປັນຕະຫຼາດຄ້າຍໆແບບ ໄປແບບຂົວດິນເນາະ ແຕ່ກ່ອນ. ມີໂຊກທະວີຊຸບເປີມາເກັດ. ດຽວລ້ຽວຂວາອອກທາງຫຼັງທຸກຄົນ ຈະມີຕະຫຼາດເນາະ ຕະຫຼາດໜອງດ້ວງເຂົາເອີ້ນ. ຕະຫຼາດສົດໜອງດ້ວງ ທົ່ງຂັນຄຳ. ລ້ຽວຂວາ ເບິ່ງບັນຍາກາດກັນໜ້ອຍໜຶ່ງ. ໂອ້ ຈະເປັນຕະຫຼາດສົດທາງໜ້າເຮົາ. ຊ່ວງນີ້ກໍເປັນຊ່ວງໃກ້ກຸດຈີນທຸກຄົນ ເຂົາເຈົ້າກໍຂາຍເຄື່ອງກຸດຈີນເຕັມຫຼາຍໆບ່ອນ. ກໍຊິບໍ່ໄດ້ເຂົ້າໄປຕະຫຼາດເນາະ ບາງທີພາຂີ່ໃກ້ໆ ສຽດໆ ໜ້ອຍໜຶ່ງ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາເບິ່ງພາຊົມບັນຍາກາດຍາມເຊົ້າ ຖືວ່າຢູ່ໃນໃຈກາງນະຄອນຫຼວງວຽງຈັນເນາະ ໃນເຂດນີ້ກະ. ປະມານນີ້ເດີທຸກຄົນ ຖ້າຜູ້ໃດມັກກໍຢ່າລືມກົດໄລກົດແຊເນາະ ກົດ Subscribe ຄລິບນີ້ ເພື່ອເປັນກຳລັງໃຈໃຫ້ກັນ.